ດີທຸກຄົນເນາະ ໃຫ້ທຸກຄົນມາເບິ່ງບັນຍາກາດຢູ່ບຶງທາດຫຼວງນີ້ເນາະ ມີແຕ່ຕຶກສູງໆ ອັນນີ້ຕຶກແຝດກໍມີເນາະ ເປັນເຂດພິເສດຂອງຈີນເນາະ ບຶງທາດຫຼວງນີ້ ເຫັນບໍ່ທຸກຄົນ ມີແຕ່ຕຶກສູງໆ ແບບນີ້ເລີຍເນາະ ເຫັນບໍ່ ອັນນີ້ 30 ປາຍເນາະ ຕົວນີ້ເນາະ. ເຫັນບໍ່ທຸກຄົນ ໂອ້ ງາມອ່ອນເນາະ ສອນເນາະ ມີແຕ່ຕຶກສູງໆ ແບບນີ້ເນາະ ທາງກໍສະດວກສະບາຍງາມເນາະ ເປັນເຂດພິເສດຂອງຈີນຢູ່ບຶງທາດຫຼວງນີ້ເນາະ ສະອອນແລ້ວເນາະ ບ້ານເມືອງເນາະ ການພັດທະນາມັນກະເປັນສິ່ງສຳຄັນເນາະ ເພາະວ່າປະເທດໃດມາລົງທຶນຢູ່ລາວກະຈະເປັນຕົວກຳຕາເນາະ ພັດທະນາໃຫ້ປະເທດຊາດ. ສູງໆ ແບບນີ້ເລີຍເນາະ. ໂອ້ ທາງນີ້ເຂົ້າບໍ່ໄດ້ເນາະ ທາງຕັດ ໃຫ້ເບິ່ງຢູ່ນອກເນາະ ທຸກຄົນ ງາມເນາະ. ນີ້ເປັນຕຶກແຝດເດ້ນີ້ເນາະ ເຫັນບໍ່ທຸກຄົນ ໂອ້ ອັນນີ້ແມ່ນເຮົາຢູ່ໄລຍະໄກເລີຍເນາະ ດຽວເຮົາຊິຊູມໃຫ້ເບິ່ງນະນີ້ ສູງອີ່ຫຼີເດ້ນີ້ 30 ປາຍແນ່ນອນ. ຊິມາທາງພີ້ເນາະ ທາງພີ້ ທາງພີ້ກໍມີການກໍ່ສ້າງຄືກັນ ນີ້ເດ້ ໂອ້ ແບບນີ້. ໂອ້ ສະດວກຕາ ຂ້າງໆນີ້ຈະເປັນໄອເຕັກເນາະ ຕົວນີ້ເນາະ ເຫັນບໍ່ ຕຶກເກົ່າເນາະ ຕົວນີ້ ຕົວເຫັນຫຼັງຄານີ້ ນີ້ໆໆ. ດຽວເຮົາຊິໄປເບິ່ງມຸມນີ້ເລີຍເນາະ. ສູງໆ ເລີຍ ມີແຕ່ຕຶກສູງໆ ສູງໆ ງາມ. ນີ້ໜ້າຊິປະມານ 37 38 ຊັ້ນນີ້ແຫຼະ ເຫັນບໍ່? ເຮົາຂີ່ມາໃກ້ໆນີ້ ແລ້ວກະສັບຢູ່ບົນເທິງນະ ເທິງໜຶ່ງແລ້ວເນາະ. ສູງອີ່ຫຼີເດ້ນີ້ ພັດທະນາເປັນສິ່ງສຳຄັນເນາະ. ໃຊ້ເບິ່ງແຜນຜັງຂອງເພິ່ນເນາະ ຕົວເມືອງນະຄອນຫຼວງເລີຍເດ້ນະເນາະ. ຕົວນີ້ແມ່ນສຳເລັດຮຽບຮ້ອຍແລ້ວເນາະ ບໍ່ໄດ້ເປີດບໍລິການແລ້ວເນາະ. ເປັນຄອນໂດ ຫຼືວ່າເປັນໂຮງແຮມເນາະ. ນີ້ເຫັນບໍ່? ອັນນີ້ແບບຂອງເພິ່ນເນາະ ໃຫ້ເບິ່ງ. ບິ່ງແບບ. ແລ້ວມາເບິ່ງຕົວຈິງມັນກໍຄືກັນເປະເລີຍ ແປກເລີຍເນາະ. ໂອ້.